າວຄຳໄຊຂີ່ລົດຈັກມາເລາະແມ່ນບໍ່? ປ້າ ສະບາຍດີ FC ທຸກໆທ່ານເນາະ. ຕອນນີ້ບ່າວສຽງຊຳໃຕ້ກະຢູ່ທີ່ສວນມະພ້າວໂອໂຮເນາະ ທີ່ບໍລິສັດໂອໂຮກຳລັງຈະເປີດເປັນສວນມະພ້າວນ້ຳຫອມ ຢູ່ທີ່ເທິງເຂື່ອນອ່າງນ້ຳປອດ ຫຼືວ່າຕີນພູເຂົາຄວາຍເນາະ. ແລ້ວກໍຈະພາ FC ທຸກຄົນໄປຕິດຕາມຊົມເບິ່ງເນາະ ເບິ່ງບັນຍາກາດ ແລ້ວກໍທຳມະຊາດຢູ່ແຖວນີ້ ແລ້ວກໍເພິ່ນຈະຈັດເຮັດຫຍັງແດ່ຢູ່ໃນສວນນີ້ ແລ້ວກໍມີ ຕອນນີ້ຫັ້ນເພິ່ນໄດ້ປູກຕົ້ນໄມ້ ແລ້ວກໍເປັນຫຍັງເດີນັ້ນ ກໍມາຕິດຕາມຊົມເບິ່ງນຳກັນເນາະທຸກຄົນເນາະ. ໄປຕິດຕາມຊົມໄປນຳກັນເລີຍ. ມື້ນີ້ກໍຄືວັນທີ 14 ຂອງເດືອນ 3 ທຸກຄົນ 2026 ເນາະ. ຕອນນີ້ບ່າວສຽງຊຳໃຕ້ກໍຢູ່ທີ່ສວນໂອໂຮ ຫຼືວ່າບໍລິສັດໂອໂຮກຽມເປີດເປັນສວນປູກມະພ້າວເນາະ ມະພ້າວນ້ຳຫອມ ແລ້ວກໍປູກຕົ້ນໄມ້ຢູ່ໃນນີ້ ແລ້ວກໍລັກສະນະວ່າບໍ່ສັງລວມແລ້ວກໍຄືສວນມະພ້າວຫັ້ນແຫຼະເນາະທຸກຄົນ. ແລ້ວກະເບິ່ງບັນຍາກາດທີ່ເຂົາເຈົ້າກຳລັງຈະສ້າງ ຫຼືວ່າກຳລັງປັບປຸງເນາະ ກຳລັງເຮັດວ່າຊັ້ນຊະ. ຕອນນີ້ບ່າວສຽງຈະພາທຸກຄົນເລາະເບິ່ງບັນຍາກາດຢູ່ໃນສວນເລີຍ. ນີ້ກໍຄືຕົ້ນໄມ້ເດີ ຕົ້ນໄມ້ທີ່ມີໄມ້ດູ່ໄມ້ຫຍັງຕ່າງໆ ເພິ່ນມາປູກວາງ. ຖ້າຜູ້ໃດສົນໃຈຕິດຕໍ່ມາ ເຂົາເຈົ້າກໍສົ່ງເນາະ ໄປປູກໃຫ້ເນາະ. ໄປເບິ່ງນຳກັນເລີຍ. ວິວກໍງາມເລີຍທຸກຄົນ ວິວງາມໆ ໃນຕົ້ນໄມ້ດູ່ເນາະ. ອັນນີ້ເຂົາເຈົ້າກໍປູກ ໂອ້ ຂຶ້ນເບີດເດ້ນີ້ ເພາະວ່າມີບໍລິສັດທີ່ມາລົງມາວາງໃຫ້ເຂົາເຈົ້າຫັ້ນນະເນາະ ທີ່ວ່າຈະມາຮັບຊື້ເລີຍວ່າຊັ້ນຊະ. ຕົ້ນໄມ້ດູ່ງາມໆເນາະນີ້ ທາງນີ້ກໍຂຶ້ນເບີຫຼາຍແລ້ວເດ້. ໂອ້ ສຸດຍອດເລີຍທຸກຄົນ. ຖ້າຜູ້ໃດສົນໃຈຢາກໄດ້ເນາະ ນີ້ສາມາດຕິດຕໍ່ຫານຳເຂົາເຈົ້າໄດ້ ທາງບໍລິສັດໂອໂຮ. ກວ້າງເດີນີ້ ປະມານ 40-50 ເຮັກຕາເນາະ. ວ່າຊິກະຄັ້ງແລກທີ່ໄດ້ຂີ່ລົດຈັກ ນີ້ ລົດຈັກອັນນີ້ແຫຼະທຸກຄົນ ທ່ຽວຊົມເບິ່ງບັນຍາກາດເນາະ. ແລ້ວກໍບໍ່ຢາກຮູ້ຂັບປານເລີຍນະ ຄັ້ງທຳອິດເລີຍ. ເປັນບັນຍາກາດໜຶ່ງທີ່ສຸດຍອດເລີຍກໍວ່າໄດ້ທຸກຄົນເອີຍ. ໄມ້ດູ່ໄມ້ຫຍັງກໍມີເດີທຸກຄົນ ຖ້າວ່າຢາກໄດ້ຫັ້ນ. ວ່າເຂົາເຈົ້າຍັງບໍ່ສົ່ງໃຫ້ລູກຄ້າ ຍັງບໍ່ແພງເດ້. ຖ້າແມ່ນຍາມຝົນເນາະ ເຂື່ອນນ້ຳປອດມັນຈະນ້ຳຫຼາຍນີ້ ທາງໜ້າເຮົານີ້. ໂອ້ ງາມແທ້ທຸກຄົນເອີຍ ງາມອີ່ຫຼີອໍຫຼໍເລີຍ. ໂອ້ ຕົ້ນນີ້ເຍີແທ້ບັດນີ້ ຜັກສະເມັກບາດນີ້ ຫຼືວ່າຕົ້ນນັ້ນເລີຍເດ້ນີ້ ບໍ່ຮູ້ເດ້ ບໍ່ຮູ້ຊື່ເດ້ນີ້. ໂອ້ ງາມອີ່ຫຼີທຸກຄົນ. ລົງໄດ້ຢູ່ ເພາະວ່າສຽງບໍ່ເຄີຍເດ້. ໂອ້ໂຫ ໂອ້ ຢູ່ ປົກກະຕິຄັນຍາມຝົນ ລະດູຝົນຕົກ ອັນນີ້ຈະນ້ຳຫຼາຍເດ້ນີ້ ເຮັດນີ້ນ້ຳຂຶ້ນເໝິດນີ້. ຕີນພູເຂົາຄວາຍເດີທຸກຄົນ ທາງນັ້ນແມ່ນພູເຂົາຄວາຍເນາະ. ເຂົາເອີ້ນອ່າງນ້ຳປອດ ອັນນີ້ເນາະ ເຂື່ອນນ້ຳປອດຢູ່ລຸ່ມພຸ້ນ. ຕອນນີ້ເຂົາເຈົ້າກຳລັງບຸກເບີກເນາະ ບຸກເບີກ ຫຼືວ່າກຳລັງປັບປຸງຫຍັງຕ່າງໆຫັ້ນແຫຼະ. ວ່າສຽງບໍ່ຢາກສ້າງຂີ່ລົດ. ໂອ້ໂຫ ຢາກລົງເລີຍ. ວ້າວ ບັນຍາກາດສຸດຍອດເລີຍທຸກຄົນ. ອັນນີ້ເຂົາເຈົ້າກຳລັງສ້າງທາງເດີ ສ້າງທາງທີ່ວ່າ ໂອ້ ຫຼາຍເລື່ອງລົດເລີຍແຫຼະ ຖົມປານນີ້ນະ ຖົມປ່າຮອງອັນນີ້ເນາະ. ໂອ້ ງາມ ບັນຍາກາດຍາມແລງທຸກຄົນ. ໂຄງການມະພ້າວນ້ຳຫອມເນາະ ຂອງບໍລິສັດໂອໂຮ ບຸກເບີກ. ເຮັດຄອງນ້ຳເດີ ນີ້ເດີ ຄອງນ້ຳ ຈັກໜ້ອຍເຂົາກໍເປີມນ້ຳຂຶ້ນມາປູກຕົ້ນມະພ້າວເນາະ ມີວິຊາການມາເຮັດ. ໂອ້ ງາມເດີບັນຍາກາດ ອະນາຄົດນີ້ກໍເປັນແຫຼ່ງທ່ອງທ່ຽວເດ້ທຸກຄົນ ແຫຼ່ງທ່ອງທ່ຽວ ແລ້ວກໍຍັງມີຫຼາຍກິດຈະການແຫຼະ ຢູ່ເຂດນີ້ນະ ກ່ຽວກັບພືດພັນນານາຕ່າງໆຫັ້ນແຫຼະທຸກຄົນເອີຍ ກ່ຽວກັບກະສິກຳວ່າຊັ້ນຊະ. ໂອ້ ກວ້າງອີ່ຫຼີທຸກຄົນ. ຍາມແລງແລ້ວ ໂອ້ ສຸດຍອດເລີຍທຸກຄົນ ທາງລຸ່ມນີ້ເປັນອ່າງນ້ຳປອດຢູ່ລຸ່ມ ໂອ້ ຄັກ ກວ້າງໆ ທາງນັ້ນລ້ຽວມາທາງນີ້ກໍສຸດແສງຕາເລີຍ ສຸດສາຍຕາເລີຍ ເນື້ອທີ່ນີ້ກໍປະມານ 40-50 ເຮັກຕາພຸ້ນແຫຼະ. ເພິ່ນສ້າງທາງນີ້ກໍບໍ່ແມ່ນໝົດນ້ອຍໆເນາະ ໝົດເງິນຫຼາຍ. ໂອ້ ທຸກຄົນ ສຸດຍອດກັບບັນຍາກາດແບບນີ້ ອະນາຄົດກໍເປັນແຫຼ່ງທ່ອງທ່ຽວອີກແຫ່ງໜຶ່ງຂອງແຂວງວຽງຈັນທຸກຄົນ ຂອງເມືອງທຸລະຄົມເນາະ ເມືອງທຸລະຄົມ ແຂວງວຽງຈັນນີ້ແຫຼະ. ຖ້າປູກຕົ້ນພ້າວແລ້ວເລີຍນະ ມັນຈະງາມທີ່ສຸດເລີຍເນາະ ຂຽວອຸ້ມທຸ່ມ. ອີກ 5 ປີຕື່ມນີ້ ໂອ້ ເປັນຕາມາທ່ຽວເດີທຸກຄົນ. ແລ້ວເຂົາເຈົ້າກໍຈະວາງແຜນເນາະ ໃຫ້ຄົນມາສຳປະທານ ເຮັດບ້ານພັກ ເຮັດໂຮງແຮມຫຍັງຕ່າງໆ ເພາະວ່າເຂດນີ້ເປັນເຂດທ່ອງທ່ຽວແຫ່ງໜຶ່ງ ແລ້ວປົກກະຕິມັນກໍມີນັກທ່ອງທ່ຽວມາຫຼາຍເດ້ ຮອດຍາມຄ້າຍແລງນີ້ ໂອ້ ຄົນມາຫຼາຍ ມານັ່ງຢູ່ແຄມອ່າງນ້ຳປອດ. ໂອ້ ລົດເຂົາເຈົ້າກຳລັງເຮັດວຽກທາງນັ້ນ ທາງຊ້າຍມືເຮົາເນາະ. ໂອ້ ນ້ຳແຫ້ງເຮງເດີ ນ້ຳນີ້. ໂອ້ ວິວສຸດຍອດເດີທຸກຄົນເດີ ວິວນີ້. ໂອ້ ສຸດຍອດ ສຸດຍອດທຸກຄົນ ງາມຫຼາຍ ງາມຫຼາຍ. ເມືອງທຸລະຄົມ ແຂວງວຽງຈັນນີ້ ອະນາຄົດນີ້ສຸດຍອດເລີຍເນາະ. ບ່າວສຽງຈະໄດ້ຄ່ອຍໄປ ເພາະວ່າຂັບລົດເບື້ອງດຽວເນາະ. ລະດູຝົນຕົກນີ້ ໂອ້ ງາມສຸດຍອດເດີ ບັນຍາກາດແບບນີ້ ກຳລັງບຸກເບີກເນາະ ເສັ້ນທາງອ້ອມຮອບ. ໂອ້ ມີຫີນງາມໆນີ້. ໂອ້ ກຳລັງທາງນີ້ນະ ກຳລັງອັນບຸກເບີກ. ໂອ້ ເຈົ້າຂອງໂຄງການເດີ ເຈົ້າຂອງໂຄງການ. ໂອ້ ຄັກເລີຍເນາະ. ໂອ້ ວິວງາມ ເຢັນດີແທ້ ອາກາດເຢັນ ເຢັນທຸກຄົນ. ໂອ້ ຄັກເດີນີ້ ເບິ່ງແມ່. ໂອ້ ອັນນີ້ກໍຄືສ້າງເປັນແຫຼ່ງທ່ອງທ່ຽວແຫ່ງໜຶ່ງຂອງແຂວງວຽງຈັນແທ້ໆເດີທຸກຄົນເອີຍ. ນີ້ກໍທາງນ້ຳປອດເນາະ ອ່າງນ້ຳປອດ. ໂອ້ ຄັກເດີ ບັນຍາກາດເຢັນອີ່ຫຼີເວີຍ. ໂອ້ ຍາວເນີ. ໂອ້ ງນີ້ກໍຈະມີວັດເນາະ ເອີ້ນວັດປ່າວ່າທາງນີ້ເນາະ. ໂອ້ ບັນຍາກາດຄັກແທ້ທຸກຄົນ. ມີໂຕງົວມາກິນຫຍ້າ. ບ່າວຊຽງກໍຈະຈອດກ່ອນ. ໂອ້ ນີ້ກໍຄືບັນຍາກາດຢູ່ທີ່ອ່າງນ້ຳປອດ ຫຼືວ່າເຂື່ອນນ້ຳປອດທຸກຄົນເນາະ ທີ່ວ່າທາງບໍລິສັດໂອໂຮເນາະ ກຳລັງມາບຸກເບີກ ຫຼືວ່າເຮັດເປັນແຫຼ່ງທ່ອງທ່ຽວ ຫຼືວ່າເປັນບ່ອນປູກຕົ້ນມະພ້າວນ້ຳຫອມນີ້. ວ້າ ຄັກເດີທຸກຄົນ ເຢັນຈ້ອຍໆເລີຍ ບັນຍາກາດແບບນີ້ ສຸດຍອດກັບບັນຍາກາດແທ້ໆທຸກຄົນ. ທຸກຄົນ ຊົມວິວບັນຍາກາດງາມຫຼາຍເດີ. ທຸກຄົນເນາະ ກໍຊົມເບິ່ງບັນຍາກາດສວນມະພ້າວໂອໂຮເນາະ. ຕອນນີ້ເຮົາກໍມາຮອດສຸດທາງແລ້ວທຸກຄົນ ລົດເຮົາໄປບໍ່ໄດ້ກໍຍ່າງ. ໂອ້ ບັນຍາກາດສຸດຍອດເລີຍທຸກຄົນເນາະ. ອີກບໍ່ນານຈະເປັນແຫຼ່ງທ່ອງທ່ຽວແຫ່ງໜຶ່ງຂອງເມືອງທຸລະຄົມ ແຂວງວຽງຈັນ ຢູ່ທີ່ເຂື່ອນນ້ຳປອດ ຫຼືວ່າອ່າງນ້ຳປອດ. ຖ້າຜູ້ໃດກາຍໄປກາຍມາກໍຢ່າລືມມາແວະຊົມເບິ່ງບັນຍາກາດເນາະ ວ່າຈະຖ່າຍຄລິບເອົາໄວ້ ເພື່ອວ່າເວລາແລ້ວຫັ້ນນະ ເຮົາກໍຈະມາເບິ່ງອີກມຸມໜຶ່ງຊີ້ນະເນາະ ຈະງາມສ່ຳເດີ. ຕອນທຳອິດຫັ້ນເປັນແນວເລີເນາະ ແລ້ວກໍເບິ່ງບັນຍາກາດແບບນີ້ເນາະ. ເອົາ ທຸກຄົນກໍຢ່າລືມເດີ ເຫັນຄລິບແລ້ວກໍຢ່າລືມມາແວະມາທ່ຽວມາຊົມໄດ້ ແລ້ວກໍກົດຕິດຕາມໃຫ້ບ່າວຊຽງເດີ. ສຳລັບຄລິບນີ້ ສະບາຍດີ ບາຍບາຍ.